ເຄເນາະ ໃຜຈະໃຫ້ອັນນ່າ ພາມາເບິ່ງຂຸມ ຂຸມຍັກຢູ່ຂົວຫ້ວຍຂາວ ຂຸມ ປ້າ ພຸ້ນນະ ລົດເມຈົນຊິມາບໍ່ໄດ້. ລົດເມຊິມາ ບໍ່ຮູ້ຊິມາໄດ້ບໍ່ ຄົນລົງລົດບັກຫຼາຍໆ ຢູ່ຂົວຫ້ວຍຂາວເນາະ ຂົວຫ້ວຍຂາວ. ໂອ້ຍ ອີພໍ່ອີແມ່ ຂຸມ ຂຸມນີ້ແຮ່ງເບິ່ງບັກໃຫຍ່ ເບິ່ງລົດຄັນນັ້ນມາເປັນຕົວຢ່າງເບິ່ງດູ ມາໄດ້ບໍ່? ນີ້ ລົດເຂົາເຈົ້າ ເຂົາເຈົ້າຄັນໃຫຍ່ໃດ ຈະມາໄດ້ ນີ້ ຕີນລົດຈົນລອຍ. ເນາະ ມາທ່ຽວຕ່າງມາຜະຈົນໄພເລີຍ ຄືຂົວຂ້າງໜ້ານັ້ນ ຂົວຂ້າງໜ້າມັນມີຂຸມໃຫຍ່ ລົດເມມາບໍ່ໄດ້ ກໍເລີຍແບບຕັດສິນໃຈພາກັນຍ່າງ ຍ່າງເອົາ ພໍດີຕາງລົດຫຸ່ນເລີຍ. ລົດເມໄປບໍ່ໄດ້ ເພື່ອຕາດວັງຫຼວງເສຍໄດ້ເນາະ ແມ່ນຫວາ ຕາດວັງຫຼວງຫວາ ເພື່ອຕາດວັງຫຼວງ ເຮົາກໍຕ້ອງຍ່າງໄປ ເຮົາຕ້ອງໄປເຖິງໃຫ້ໄດ້ ອີກໜ້ອຍດຽວນະ ໃກ້ຮອດ ແຕ່ວ່າຢູ່ສົ້ນຂົວ ສົ້ນຂົວນັ້ນນະ ຂຸມໃຫຍ່ ລົດເມບໍ່ສາມາດມາໄດ້ ກໍເລີຍຈຳເປັນຕ້ອງໄດ້ຍ່າງເປັນຂະບວນ ຄັກເລີຍ ແຕ່ວ່າກະດີຢ່າງໜຶ່ງເດ້ ແບບໄດ້ຊົມບັນຍາກາດ ສູດອາກາດ ຕົ້ນໄມ້ໃບຫຍ້າ ທຳມະຊາດນະ. ພູກະງາມເດ້ ວິວພູ ຢາກໃຫ້ໄດ້ເຫັນຕົວຈິງ ຫຼາຍໆຄົນໄດ້ເຫັນຕົວຈິງ ຄັກ. ຕອນນີ້ຍ່າງມາໄດ້ເຄິ່ງທາງລະ ເບິ່ງວິວທາງດ້ານຫຼັງ ງາມດີເດ້. ແບບວ່າ ພວກເຮົານີ້ແບບ ຄັນມາແບບງ່າຍໆຫັ້ນ ມັນງ່າຍເກີນໄປຫັ້ນນະ ມັນຕ້ອງມີຜະຈົນພອກຜະຈົນໄພນຳ ແບບນີ້ມັນງ່າຍເກີນໄປ. ວິວ ວິວ ວິວ. ໃນທີ່ສຸດ ທຳມະດາ ໃນທີ່ສຸດກໍມາຮອດຈົນໄດ້ ທຳມະດາເຮົາຊິມາທາງນັ້ນ ຕາດວັງຫຼວງ ທຳມະດາມາແຕ່ທາງພຸ້ນເນາະ ຕາດວັງຫຼວງ ສຸດຍອດ ສຸດຍອດ ໄດ້ເລີບ ATK ເນາະ ມາງ່າຍເກີນໄປ ບໍ່ແມ່ນເລີບ ATK ແມ່ນບໍ່ ມັນຕ້ອງໄດ້ຜະຈົນໄພນຳເນາະ ເບິ່ງວ່າອັນຕີນພູເຂົາພຸ້ນແຫຼະ ຕາດທີ່ຢູ່ພຸ້ນແຫຼະ ຕາດວັງຫຼວງ ຮອດແລ້ວ ມາແລ້ວ ບໍ່ມາຕອນໄປຈົວ ຕຽມຕິດຕາມບັນຮອດ ໃນທີ່ສຸດ ໃນທີ່ສຸດກໍຮອດປະຕູເຂົ້າແລ້ວ ຮອດປະຕູຊື່ໆເດ້ ຍັງບໍ່ທັນຮອດຕາດເດ້ ເຮັດສຽງອັນຫອບຫືດຢູ່ໃນຫັ້ນພ້ອມ ຫອບ ໃນທີ່ສຸດ ໃນທີ່ສຸດ ມາຮອດແລ້ວ ບໍ່ນະ ເພິ່ນກໍບອກເທື່ອໜຶ່ງເດ້ ບອກຊິເອົາໄປໃສ່ຫຍັງຫັ້ນ ເພິ່ນກໍວ່າ ຍ່າງມາ ເປັນຄາລາວານເລີຍ ເດີນທາງຕໍ່ ຮອດປ້າຍຊື່ໆເດ້. ນີ້ຮອດທາງໜ້ານີ້ແລ້ວເດ້. ຍ່າງມາກະ ອູ້ ໄກເຕີບຢູ່ນະ ໄກເຕີບຢູ່ເດ້. 2 ຫຼັກພຸ້ນຢູ່. ຫຼັກໄຟກໍຫຼາຍຫຼັກຢູ່ ຄັນຊິນັບ ໂຊລຸມ ATK ເຮົານີ້ ແບບວ່າມາງ່າຍ ມາແບບງ່າຍໆ ໃຫ້ມັນບໍ່ແມ່ນເລີບ ATK. ຄັນມາແບບງ່າຍໆ ໃຫ້ມັນງ່າຍເກີນໄປສຳລັບ ATK ມັນຕ້ອງມີແບບຜະຈົນໄພແບບນີ້ເດ້. ATK ແອດເວັນເຈີ ມາແບບງ່າຍໆ ຊິ ໂອ້ຍ ມັນບໍ່ແມ່ນ. ຄືຕົວຢ່າງຕອນນັ້ນເນາະ ໄປວັງວຽງຊ່ວງເດືອນ 11 ບໍ່ 12 ວະ ໄປ ໄວ້ແຕ່ໄປຮອດກໍມີປະຫວັດ ປະຫວັດຫຍັງ ວາຍ ເລີບ ATK ເໝົາໂຮງແຮມຄອນເຊຍນາເນາະ ເລີບ ATK ເໝົາໂຮງແຮມຄອນເຊຍນາ ເໝົາແລ້ວເຮັດແນວໃດບັດນີ້ ສ້ວມເຂົາເຈົ້າເຕັມ ສ້ວມເຂົາເຈົ້າເຕັມ ເຂົາເຈົ້າຈົນໄດ້ເອົາລົດມາດູດສ້ວມມາດູດ. ມີແຕ່ເຫດນະ ເລີບ ATK ມານະ. ນີ້ມາຮອດແລ້ວ ໃນທີ່ສຸດເຮົາກໍມາຮອດແລ້ວ ຕາດວັງຫຼວງ. ນີ້ ບໍ່ໜ້າຈະເປັນນ້ຳຕົກນະ ເຂົາເຈົ້າມັກແປງກະລູດໄປເຢ. ນ້ຳອອກຂຽວໆ ມໍລະກົດ ໃສດີ. ຄົນກໍມາຫຼາຍ ປ້າດ ຄົນ ອັນນີ້ຈະເປັນຕູບເຮົາເນາະ ເຮົາຈະນັ່ງຕູບໃກ້ໆ ຕູບດຽວກັບຜູ້ສາວງາມ. ນີ້ ເຈົ້າໜີຂຶ້ນວຽງ ນີ້ ເຮົາຕ້ອງງານໄດ້ກິນມັນຈຶ່ງແຊບ. ແມ່ນ ແຊວນີ້ມັນຈັ່ງທຳມະຊາດສຸດໆ ນີ້ ແຄມນ້ຳເລີຍນີ້. ສາວໆ ນັ່ງຢູ່ຕູບພຸ້ນເນາະ ສາວໆ ນັ່ງຢູ່ຕູບ ດຽວບ່າວໆ ເຮົາ ແຊບ. ມືໃສ່ເບິ່ງ ຖ່າຍຮູບນີ້ ເອົາມືໃສ່ ອັກສອນ ພີ່ນຸ ມາແລ້ວ ມາແລ້ວ ບາດນີ້ ບາຍບາຍ ບາຍບາຍ ຍ່າງມາແລ້ວກໍຍ່າງກັບບາດນີ້ນະ. ຍ່າງມາແລ້ວກໍຍ່າງກັບ ຜະຈົນໄພກັບ ບາດນີ້ຜະຈົນໄພມາແລ້ວເດ້. ATK ມັນບໍ່ຄືໃຜນະ ATK ມັນຕ້ອງມີເຫດ ມັນຕ້ອງມີເຫດໃຫ້ແບບບໍ່ຄືໃຜ. ATK ມາແບບ ATK ນີ້ຊິໄປໃສກໍແລ້ວແຕ່ ມັນໄປແບບງ່າຍໆບໍ່ໄດ້ ມັນຕ້ອງມີໄປແບບຍາກໆ. ໄປໃສມັນຕ້ອງມີວີລະກຳນະ ໄປວັງວຽງກໍເຮັດສ້ວມເຂົາເຈົ້າເຕັມ ມານີ້ກໍໄດ້ຍ່າງເຂົ້າ ທັງໆທີ່ຜູ້ອື່ນຂີ່ລົດເຂົ້າ. ມ່ວນ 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 ມ່ວນ. ນີ້ ເຮົາກໍໄດ້ມາຮອດແລ້ວເນາະ ມາຮອດບ່ອນທີ່ເຮົາລົງຈາກລົດເມແລ້ວຍ່າງໄປຕາດເນາະ. ໂອ້ ດຽວມາໃຫ້ເບິ່ງຂຸມເດ້ ລ້ຽວຊ້າຍ ລ້ຽວຊ້າຍແລ້ວກໍໄປຊື່ໆເລີຍ ແລ້ວກໍລ້ຽວຂວາໄປນັ້ນແຫຼະ. ຂຸມມັນຈະຢູ່ສົ້ນຂົວຫ້ວຍຕາແຫຼວ ໄປບ່ອນອີກຟາກໜຶ່ງຫັ້ນ ຄລິບກ່ອນໜ້າ ຕົ້ນຄລິບຫັ້ນ ໄປບ່ອນອີກໜຶ່ງ ອີກຕົ້ນຄລິບຫັ້ນແມ່ນອັນ ຢູ່ນັ້ນກໍສົ້ນຂົວຟາກນັ້ນຊີ້ນະ ສົ້ນຂົວຟາກນັ້ນ ມາປ່ຽນເສັ້ນທາງໃໝ່ກະຢູ່ສົ້ນຂົວໂຕນີ້ນະ ມັນເປັນຂຸມ ເບິ່ງຈາກກ້ອງນີ້ອາດຈະຂຸມບໍ່ໃຫຍ່ເດ້ ແຕ່ວ່າເບິ່ງຕົວຈິງນີ້ຂຸມໂຄດໃຫຍ່ເລີຍ ແລ້ວກະລົດເມຄັນໃຫຍ່ບໍ່ສາມາດໄປໄດ້ເນາະ ນີ້ ຂຸມບັກໃຫຍ່ເລີຍ. ມັນເປັນເວີງໃຫຍ່ໆຊີ້ນະ ຢູ່ສົ້ນຂົວຫ້ວຍຕາແຫຼວເດ້ ນີ້ ມັນເປັນຂຸມໃຫຍ່ຊີ້ເລີຍ. ປາດໂທ້ ຖ້າໃຜເຫັນນີ້ຝາກກົດໄລກົດແຊເດີ ໃຫ້ໜ່ວຍງານໃດໜ່ວຍງານໜຶ່ງກໍໄດ້ເນາະ ທີ່ວ່ານັ້ນເນາະ ເພື່ອຄວາມສະດວກສະບາຍໃນການທ່ອງທ່ຽວຂອງເຮົາ. ເທື່ອແບບມີທົວທ່ອງທ່ຽວອື່ນອີກເນາະ ມີທົວທ່ອງທ່ຽວອື່ນໆອີກ ອາດຈະເປັນຄົນຕ່າງຊາດທີ່ເຂົາເຈົ້າມາຫຼິ້ນຕາດຫຼວງບໍ່ຊີ້ ມາຫຼິ້ນຕາດຫຼວງ ແລ້ວມາເຈີຂຸມແບບນີ້ຄືເຮົານີ້ນະ ແລ້ວອັນຄົນນັກທ່ອງທ່ຽວໄດ້ຍ່າງໄປຄືເຮົານີ້ນະ ມັນກໍບໍ່ແມ່ນເດ້. ຝາກເບິ່ງແດ່ເດີ ນີ້ເດີ ຂຸມບັກໃຫຍ່ນີ້ ເອົາອັນນັ້ນມາໃສ່ກໍໄດ້ນະ ແບບຫີນກັບຊາຍນະ ຫີນກັບຊາຍໃສ່ປະສົມກັນນີ້ແໜ້ນຕັກໂລດໃນນີ້ນະ ຫີນກັບຊາຍໃສ່ປົນກັນນະແໜ້ນຕັກໂລດ. ເຮົາກໍຊິໄດ້ຍ່າງໄປຕໍ່ ບໍ່ ຄັນລົດໃຫຍ່ທຳມະດານີ້ມັນໂອເຄຢູ່ ມັນໂອເຄຢູ່ ລົດໃຫຍ່ທຳມະດານີ້ນະ ລົດໃຫຍ່ ລົດເກັງ ລົດຫຍັງກະພໍໄດ້ ລົດເກັງກະພໍໄດ້ ແຕ່ວ່າລົດເມບໍ່ໄດ້. ເທື່ອວ່າມື້ໃດມື້ໜຶ່ງວ່າອັນມີທົວນັກທ່ອງທ່ຽວຈາກຕ່າງຊາດເນາະ ເຂົາເຈົ້າມາເປັນລົດເມ ເຂົາເຈົ້າມາຢາກມາຫຼິ້ນຕາດຫຼວງຊີ້ ຕາດຫຼວງນີ້ ຍອມຮັບວ່າຕາດຫຼວງນີ້ໂຄດງາມເລີຍ ຢູ່ຕີນພູອີກເນາະ ນ້ຳກໍເຢັນ ນ້ຳໃສ ນ້ຳເຢັນ ງາມເລີຍແຫຼະ. ແລ້ວວັນນີ້ເທື່ອເຂົາເຈົ້າມາແລ້ວ ເຂົາເຈົ້າມາເຈີຂຸມບ່ອນນີ້ນີ້ ທາງໜ້ານີ້ນີ້ ເຂົາເຈົ້າໄປບໍ່ໄດ້ຄືເຮົາ ແລ້ວເຂົາເຈົ້າໄດ້ຍ່າງໄປຄືເຮົາເດ້. ຄົນຫັ້ນລະ ຄົນລາວເຮົາໂອເຄຢູ່ ແຕ່ວ່າຖ້າເປັນຕ່າງຊາດເດ້ ເຂົາເຈົ້າຊິມີຄວາມຮູ້ສຶກເປັນແບບໃດຫັ້ນນະ. ໄປ ຍ່າງຕໍ່.